ສະບາຍດີຕອນເຊົ້າພີ່ນ້ອງ. ດຽວນີ້ພີ່ນ້ອງເພິ່ນກໍໄດ້ມາຮັບເອົາເຮົາ. ອັນນີ້ກໍຊິເປັນປະມານ 6 ໂມງຕອນເຊົ້າ. ນະ ເປັນຈັ່ງໃດ? ໂອ້ ພາໄປຍ່າງບຶງຫຼວງພຸ້ນແຫຼະ. ໂອ້ ເວລາໄປ 6 ໂມງພໍດີ. ເລີ່ມຢາກສວຍແລ້ວ. ເມື່ອວານນີ້ກໍໄປ ຂ້ອຍໄປຍ່າງ. ຍ່າງປະຕູໄຊຫວາ? ທາດຫຼວງ ທາດຫຼວງແຫຼະ. ໄປແຕ່ພຸ້ນນະ ແຕ່ 5 ໂມງ. ໂມງແລງຫວາ? 5 ໂມງເຊົ້າ. ເອີ ຕອນເຊົ້າອະ. ເຊົ້າກໍເຢັນດີ. 5 ໂມງກໍຈະແຈ້ງແລ້ວ. ຕອນເຊົ້າໆ ລົດລາງກໍບໍ່ຫຼາຍ. ຍັງມີ PM ຢູ່ເນາະ ສີມົວເນາະ. ທາງນີ້ຊິເປັນທາດຫຼວງເນາະ. ທາດຫຼວງ ທາດຫຼວງ ແລ້ວກະຕະຫຼາດທາດຫຼວງ ແລ້ວກະ ອັນນີ້ເປັນໜອງບອນ. ໜອງບອນ. ຕົງຂົວເປັນໜອງບອນ ແລ້ວກະວັດໜອງບອນຢູ່ພຸ້ນ. ເຮົາຫາບໍ່ຮູ້ວ່າເປັນວັດໜອງບອນ. ວັດໜອງບອນ ໄປຖາມອັນນ່າ ຄູບາມື້ນັ້ນ. ວັດໜອງບອນ ທາດຫຼວງ. ໂອ້ ຫັ້ນເຮົາອອກໄປນີ້ ອັນນີ້ເປັນທາດຫຼວງເນາະ. ຕົງຂົວເປັນວັດໜອງບອນ. ວັດໜອງບອນ ວັດໜອງບອນ ແລ້ວກະທາດຫຼວງຢູ່ທາງໜ້າ. ປະຕູເຂົ້າເນາະ. ແມ່ນ. ເພິ່ນມີແຄນໃຫຍ່ ແຄນ ກອງ ກັບກອງໃຫຍ່. ອັນນີ້ເປັນສັນຍະລັກຂອງລາວ. ກໍມີຫຼາຍຄົນອອກມາຍ່າງເອັກຊີໄຊເນາະ. ແມ່ນ. ຕອນເຊົ້າ ຕອນແລງກໍຫຼາຍ. ອັນນີ້ແຫຼະພີ່ນ້ອງ ອອກກຳລັງກາຍເພື່ອສຸຂະພາບ. ໂອ້ ແປວ່າເຮົາຊິໄປນີ້ ບໍ່ແມ່ນເຮົາຄິດວ່າທາດຫຼວງ. ບໍ່ ເຮົາຊິໄປອັນນ່າ ບຶງທາດຫຼວງ. ບຶງທາດຫຼວງ. ເອີ ຖ້າເບິ່ງເດີພີ່ນ້ອງ ຕອນທຳອິດເຮົາເຂົ້າໃຈວ່າໄປເບິ່ງທາດຫຼວງ. ທາດຫຼວງເຮົາເຄີຍເບິ່ງແລ້ວ. ອັນນີ້ເພິ່ນວ່າບຶງທາດຫຼວງ. ຊື່ເພິ່ນວ່າບຶງທາດຫຼວງ. ບ່ອນອອກກຳລັງກາຍຂອງຊາວນະຄອນຫຼວງ ວັນເສົາ ວັນອາທິດ. ໂອ້ ແລງ. ແຕ່ສະດວກ. ອັນນັ້ນກໍຊິເປັນບ່ອນໄປອອກກຳລັງກາຍຄືກັນເນາະ. ອັນບໍລິເວນແຖວນີ້ກໍຊິເປັນ ທາດຫຼວງ ທາດຫຼວງເນາະ. ອັນນີ້ມິນິມາດ ມິນິມາດ ມິນິມາດທາດຫຼວງນີ້. ໂອ້ ໂອ້ເດ້ ທາດຫຼວງພລາຊາ ເອີ້ນ ມິນິມາດທາດຫຼວງ. ທາດຫຼວງພລາຊາຢູ່ແຖວ ອັນນ່າ ແຖວໄຟແດງ. ເປັນບ້ານທາດຫຼວງບໍ່ ເພິ່ນເອີ້ນ? ທາດຫຼວງ. ເດ້ ຕົວນັ້ນເຂົາເຈົ້າຮ້ອງທາດຫຼວງພລາຊາ ເຂົາເຈົ້າວ່າ. ໂອ້ ນີ້ຫວາ ເປັນຊັອບປິງມໍຫວາ? ແມ່ນ ຄ້າຍໆ. ໂອ້ ໂອ້ ເຮົາບໍ່ເຄີຍມາຈັກເທື່ອເວີຍ. ເທື່ອໜ້າຊິມາ ເອີ ມາຣີວິວ ລອງເບິ່ງ ມາຣີວິວໃຫ້ພີ່ນ້ອງໄດ້ເບິ່ງ. ສຳລັບຜູ້ໃດຄິດຮອດບ້ານເນາະ ເຂົ້າມາເບິ່ງຊ່ອງຄົນບ້ານນອກ ເບິດລະ ມີເບິດລະ. ເຮົາກໍຊິຖ່າຍເທື່ອລະເລັກເທື່ອລະໜ້ອຍໃຫ້ພີ່ນ້ອງໄດ້ເຫັນ. ມີໂອກາດກໍມາຢ້ຽມຢາມບ້ານເມືອງຂອງເຮົາ. ອາຫານລາວມາເບິ່ງຄວາມຈະເລີນ. ແມ່ນ ມາກິນອາຫານລາວ ແລ້ວກະຄວາມຈະເລີນຂອງບ້ານເມືອງຂອງເຮົາ ກ້າວໜ້າຫຼາຍ. ໂອ້ ບຶງທາດຫຼວງ. ຄອນໂດ. ໂອ້ ໂຄງການ. ອັນນີ້ຊິເປັນຄອນໂດແບບເພິ່ນ ແມ່ນ ເພິ່ນຂາຍບໍ່ ຫຼືວ່າຈັ່ງໃດ? ເປັນຫ້ອງເນາະ ແຕ່ລະຫ້ອງ ແຕ່ລະຫ້ອງ. ແມ່ນ ເປັນແຕ່ລະຫ້ອງ. ດຽວລົງໄປຈະເປັນເຈົ້າກະທາຍ ທາງເພິ່ນກໍແມ່ນ ຍັງບໍ່ ໂອ້ ມີແຕ່ເປັນຕຶກສູງໆໃຫຍ່ໆຕົວະນີ້. ກຳລັງຊິໄປບ່ອນເຂົາເຈົ້າໄປຍ່າງຊັອບປິງ ຍ່າງເອັກເຊີໄຊ. ພຸ້ນນະ ປາໂທ້ ຫຼາຍຊັ້ນ ບໍ່ແມ່ນເປັນຮ້ອຍເທົ່າໃດຊັ້ນພຸ້ນນີ້. ຫຼາຍຕຶກ. ຕຶກສູງເນາະ. ແລ້ວກໍເຂົ້າມາເລາະຊ້າຍ. ນີ້ທຳມະດາກໍປູກຕົ້ນໄມ້ ມັນບໍ່ທັນ ມັນບໍ່ຂຶ້ນແລ້ວ ມັນຕາຍກ່ອນ. ມາຮອດພີ້ກໍມີລົດຫຼາຍເນາະ. ອັນນີ້ກໍຊິເປັນບ່ອນ ບຶງທາດຫຼວງ ບຶງທາດຫຼວງ. ບ່ອນເຂົາເຈົ້າອອກກຳລັງກາຍ. ໂອ້. ດຽວໄປຊອກບ່ອນຈອດລົດ ເຮົາຊິມາຍ່າງເລາະຖ່າຍຣີວິວເບິ່ງ. ຄົນມາຍ່າງມາແລ່ນ. ທຳມະດາມາແຕ່ເຊົ້າ. ລົດຫຼາຍຄັນເນາະ. ນີ້ເດີພີ່ນ້ອງ ມາຮອດແລ້ວ ບຶງທາດຫຼວງເພິ່ນເອີ້ນ. ຕອນທຳອິດເພິ່ນວ່າໄປບຶງທາດຫຼວງ ເຮົາລະເຂົ້າໃຈວ່າໄປເບິ່ງທາດຫຼວງ ເຮົາລະວ່າ ຫ້ວຍ ທາດຫຼວງນີ້ເຮົາໄດ້ເຫັນແລ້ວ. ບຶງທາດຫຼວງ ເພິ່ນແປວ່າ ບຶງນີ້ຊິແປວ່າເປັນແມ່ນ້ຳນີ້ ແລ້ວກະທາດຫຼວງກໍຊິເປັນບໍລິເວນນີ້ເນາະ ບຶງທາດຫຼວງ. ອັນນີ້ເພິ່ນວ່າແຕ່ລະເຊົ້າຊິມີຄົນມາຍ່າງມາແລ່ນເອັກຊີໄຊ ອ້ອມນີ້ ແປວ່າບ່ອນຍ່າງບ່ອນແລ່ນນີ້ຊິໄປອ້ອມນ້ຳເລີຍເນາະ. ເຮົາກໍຊິຍ່າງໄປທາງພີ້ກ່ອນເນາະ ວ່າເພິ່ນມີຫຍັງ. ມານີ້ເຮົາກໍເຫັນລົດຫຼາຍຄັນ ເພິ່ນມາຈອດລົດຢູ່ນີ້ ແລ້ວເພິ່ນກໍພາກັນຍ່າງອ້ອມບຶງ. ອັນນີ້ກໍຊິເປັນຄັ້ງທຳອິດເດ້ນີ້ ເຮົາອອກມານີ້. ແມ່ນບໍ່? ໂອ້ ຄືວ່າຈະມາຄົນແລກ. ບໍ່ເຄີຍມາຈັກເທື່ອ. ໂອ້ ແປວ່າຫົນທາງນີ້ເພິ່ນຊິເຮັດອ້ອມນ້ຳເລີຍເນາະ. ອ້ອມເລີຍ ອ້ອມນອກ. ໂອ້. ທາງທີ່ເພິ່ນກໍມີພໍ່ຄ້າແມ່ຄ້າເນາະ ມາຂາຍ. ໂອ້. ມາຢາກສວຍແລ້ວ. ໂອ້ ຢາກສວຍວະນີ້. ສວຍແທ້. ໂອ້. ຕາມັນ 5 ໂມງເຄິ່ງ 6 ໂມງມາຮອດພໍດີ. ວິດີໂອນີ້ເຮົາກໍຊິຕ່າງມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າເພິ່ນມີຫຍັງແດ່. ມາເບິ່ງດູວ່າເພິ່ນຂາຍຫຍັງຢູ່ບຶງທາດຫຼວງ. ກັບເນາະ. ໝາກໄມ້. ໂອ້ ຄັນມັນສຸກກໍຢາກ ເລີ່ມສຸກແລ້ວ. ເຮັດສົດໆ. ຂາຍນ້ຳ ຂາຍກາເຟ. ທາງພີ້ເປັນຂາຍນ້ຳປັ່ນໝາກໄມ້. ເອົາໄດ້ສອງເຈົ້າ. ເດີ ມາເດີ ທາກັນແດດຟຣີເດີຜູ້ບ່າວ. ຂາຍບັກສາລີ. ຊິມກ່ອນ ຊິມ ໄປຊິມເບິ່ງ. ກັບເທົ່າໃດລະ? ໂຕໃດ? ຈັບ ຈັບເບິ່ງ ຈັບເບິ່ງ. ໂອ້ຍ ໄກ່ ອັນນີ້ເປັນ ເຮັດສິນຄ້າຟຣີເດີເອື້ອຍ. ວາສລີນ. ໂອ້ ແລນໂຣເວີ. ບໍ່ແມ່ນລວມກັບນ້ຳນີ້ຫວາ? ຢາກເຈົ້ານະ ເທົ່າໃດກໍເອົາອັນໜຶ່ງ. ນີ້ລະພີ່ນ້ອງ ອອກມາເອັກຊີໄຊ ອອກກຳລັງກາຍ ເພິ່ນກະຊິມີອາຫານການກິນພ້ອມເນາະ. ມີຮອດຮ້ານເຂົ້າປຽກ. ນີ້ເພິ່ນຂາຍເຂົ້າປຽກ. ໂອ້ ເພິ່ນກະມີໂຕະຕັ່ງໃຫ້ນັ່ງຢູ່ແຖວຄີມນ້ຳ. ຮ້ານກາເຟ. ລູກຄ້າອັນຈົນໂທນຳຂ້ອຍ. ໂອ້ ມີຮອດ ມີຫຼາຍຢ່າງເນາະ ມີຮອດຮ້ານແຮມເບີເກີ. ໂທ້. ກັອບ ກັອບມັນກະໂກ ຕາຢ້ານເນາະ. ມີຮອດໂຄສະນາຂາຍລົດ. ທາງພີ້ກະຊິເປັນແບບ water park. ຍັງອີກໄກເຕີບເດີພີ່ນ້ອງ ຊົ່ວຊິຍ່າງອ້ອມໄດ້ນີ້. ອັນນີ້ກະຊິເປັນແບບແມ່ນ້ຳໃຫຍ່. ເຮົາຍ່າງມາແຕ່ທາງພຸ້ນເນາະ ມີຄົນອອກມາຍ່າງມາແລ່ນຫຼາຍ. ເຮົາກະໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກະຊິເປັນບຶງທາດຫຼວງ. ບຶງທາດຫຼວງ. ກາດດີເນາະ ຕອນເຊົ້າກໍບໍ່ຮ້ອນປານໃດ. ມື້ນີ້ຄົນບໍ່ຫຼາຍປານໃດມື້ນີ້ນະ. ໂອ້ ຄົນບໍ່ຫຼາຍມື້ນີ້. ໂອ້ ປົກກະຕິຄົນຫຼາຍເດ້. ໂອ້ ອາກາດມັນເດ້ ອາກາດມັນຈະ ມີ PM 2.5 ຫຼາຍ. ບໍ່ວ່າເດັກນ້ອຍ ຜູ້ໃຫຍ່ ຜູ້ແຊ ຜູ້ສາວ ຜູ້ບ່າວ ຫຼາຍຄົນອອກມາຍ່າງເອັກຊີໄຊ ກິນອາກາດສົດ. ໂອ້ ບາງຄົນກໍມາຍ່າງມາແລ່ນເພື່ອຫຼຸດນ້ຳໜັກເນາະ. ສຳລັບເຮົານີ້ ຄັນຊິຫຼຸດນ້ຳໜັກນີ້ ຄືຊິເຮັດບໍ່ໄດ້ດອກ. ເພາະວ່າອອກມາເຫັນອາຫານການກິນນີ້ ມັນລະຄຶດຢາກ. ອາຫານເປັນຕາແຊບ. ອາຫານເປັນຕາແຊບ ເພິ່ນກໍຂາຍຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນເຂົ້າປຽກ ແຮມເບີເກີກໍມີ ກາເຟ ກາເຟ ນ້ຳຫວານ ຫຼາຍຢ່າງ. ມື້ອື່ນຄ່ອຍມານັ່ງ ມາເອົາເຊົ້າແລ້ວກໍຍ່າງລອບໜຶ່ງກໍນັ່ງເບິ່ງອາກາດ. ວັນນີ້ໄດ້ອອກໄປຕະຫຼາດກ່ອນ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອນີ້ເນາະ.